ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນປະຈຳວັນພຸດ ວັນທີ 5 ສິງຫາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຄະນະຜູ້ແທນນະຄອນຫຼວງວຽງຈັນພົບປະກັບຄະນະຜູ້ແທນນະຄອນຄຸນໝິງ. ໃນໂອກາດທີ່ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ນະຄອນຄຸນໝິງ ແຂວງຍຸນນານ ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 31 ກໍລະກົດ ຫາວັນທີ 2 ສິງຫາ 2026 ກໍໄດ້ເດີນທາງເຂົ້າຢ້ຽມຢາມ ແລະ ຮ່ວມກອງປະຊຸມພົບປະກັບສະຫາຍ ຫຼິວ ຫົງຈຽນ ຮອງເລຂາຄະນະພັກແຂວງຍຸນນານ, ເລຂາຄະນະພັກນະຄອນຄຸນໝິງ ໃນວັນທີ 1 ສິງຫາ 2026. ໃນກອງປະຊຸມ, ສະຫາຍ ຫຼິວ ຫົງຈຽນ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ອາດສະພັງທອງ ສີພັນດອນ ແລະ ຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນ ແລະ ນຳເອົາຄວາມສາມັກຄີຮັກແພງມາສູ່ອົງຄະນະພັກ, ສະພາປະຊາຊົນ, ອົງການປົກຄອງ, ຕະຫຼອດຮອດປະຊາຊົນຊາວນະຄອນຄຸນໝິງ. ຈາກນັ້ນ, ສະຫາຍ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ນຳສະເໜີບາງສະພາບພົ້ນເດັ່ນຂອງນະຄອນຫຼວງວຽງຈັນ ໃຫ້ຝ່າຍນະຄອນຄຸນໝິງໄດ້ຮັບຊາບ, ເຊິ່ງໃນປີ 2026 ພື້ນຖານເສດຖະກິດນະຄອນຫຼວງວຽງຈັນໄດ້ຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນຂະຫຍາຍຕົວ 6.6 ສ່ວນຮ້ອຍຕໍ່ປີ, GDP ບັນລຸ 89 ຕື້ກວ່າກີບ, ລາຍຮັບສະເລ່ຍຕໍ່ຫົວຄົນບັນລຸ 85 ລ້ານກີບ. ປັດຈຸບັນ, ນະຄອນຫຼວງກຳລັງສຸມໃສ່ວຽກງານປັບປຸງກົນຈັກ, ໂດຍສະເພາະແມ່ນການສ້າງຕັ້ງຕາແສງ, ໂດຍທົ່ວປະເທດມີຈຳນວນ 621 ຕາແສງ. ສະເພາະນະຄອນຫຼວງວຽງຈັນໄດ້ກຳນົດ 33 ຕາແສງໃນເກົ້າຕົວເມືອງ. ປັດຈຸບັນໄດ້ປະກາດເປັນທາງການ 22 ຕາແສງ. ຕໍ່ການຮ່ວມມືຂອງສອງນະຄອນໃນໄລຍະຜ່ານມາ, ສາມາດຈັດຕັ້ງປະຕິບັດຜັນຂະຫຍາຍບັນດາເນື້ອໃນບົດບັນທຶກການຮ່ວມມືທີ່ສອງນະຄອນທີ່ໄດ້ລົງນາມຮ່ວມກັນໄລຍະ 2021 ຫາ 2025 ເຊິ່ງໄດ້ມີຫຼາຍໂຄງການຮ່ວມມືທີ່ສຳເລັດຢ່າງມີປະສິດທິຜົນ ເຊັ່ນ ການຮ່ວມມືໃນຂົງເຂດການເມືອງ ແລະ ຕ່າງປະເທດ. ນະຄອນຄຸນໝິງໄດ້ຮັບພະນັກງານວິຊາການຂອງນະຄອນຫຼວງວຽງຈັນຈຳນວນຫ້າຄົນ ໄປຍົກລະດັບພາສາຈີນໃນໄລຍະ 10 ເດືອນ ແລະ ຍົກລະດັບວຽກງານກໍ່ສ້າງພັກ, ພະນັກງານ ແລະ ພັດທະນາຕົວເມືອງໃໝ່ ໃຫ້ພະນັກງານຫຼັກແຫຼ່ງນະຄອນຫຼວງວຽງຈັນຈຳນວນ 30 ຄົນ, ໄດ້ຊ່ວຍເຫຼືອພາຫະນະອະນາໄມຕົວເມືອງໃຫ້ແກ່ນະຄອນຫຼວງວຽງຈັນຈຳນວນຫົກຄັນ ຄື ລົດແກ່ຂີ້ເຫຍື້ອສາມຄັນ, ລົດດູດຝຸ່ນສອງຄັນ ແລະ ລົດລ້າງທາງໜຶ່ງຄັນ, ຊ່ວຍເຫຼືອລົດຕັດງ່າໄມ້ໜຶ່ງຄັນ ແລະ ຈັກບົດງ່າໄມ້ຂະໜາດໃຫຍ່ໜຶ່ງເຄື່ອງ ແລະ ຈັກບົດງ່າໄມ້ຂະໜາດນ້ອຍໜຶ່ງເຄື່ອງ. ນອກຈາກນີ້ຍັງມີວຽກງານປ້ອງກັນຊາດ, ການຮ່ວມມືທາງດ້ານວັດທະນະທຳ ແລະ ການທ່ອງທ່ຽວ, ດ້ານການສຶກສາ ແລະ ກິລາ, ລວມທັງວຽກງານສາທາລະນະສຸກ. ເພື່ອເປັນການສືບຕໍ່ການຮ່ວມມືໃນຕໍ່ໜ້າ, ຝ່າຍນະຄອນຫຼວງວຽງຈັນໄດ້ສະເໜີບາງທິດທາງການຮ່ວມມື ເຊັ່ນ ເພີ່ມທະວີການພົວພັນຕົວເມືອງລຽບຕາມເສັ້ນທາງລົດໄຟຈີນ-ລາວຢ່າງເລິກເຊິ່ງ ແລະ ສົ່ງເສີມການພັດທະນາການເປີດກວ້າງຂອງເຂດຕາມແລວລົດໄຟ, ສືບຕໍ່ເພີ່ມທະວີການຮ່ວມມືດ້ານການທ່ອງທ່ຽວ, ເພີ່ມທະວີການຮ່ວມມືດ້ານອຸດສາຫະກຳ ແລະ ການເສີມສ້າງຈຸດແຂງຂອງກັນແລະກັນ, ພ້ອມທັງຂົງເຂດວຽກງານອື່ນໆຕື່ມອີກ. ການນຳນະຄອນຫຼວງຕ້ອນຮັບຄະນະຜູ້ແທນສາທາລະນະລັດປະຊາຊົນຈີນ. ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຊາຍ ຢົງໝິງ ກຳມະການປະຈຳພັກນະຄອນຊານໂທ ແຂວງກວາງຕຸງ ສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ ໃນວັນທີ 4 ສິງຫາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງ. ໃນໂອກາດດັ່ງກ່າວ, ທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ຕ້ອນຮັບດ້ວຍໄມຕີຈິດມິດຕະພາບ, ທັງໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຂອງຄະນະໃນຄັ້ງນີ້. ຄະນະພັກ ອົງການປົກຄອງນະຄອນຫຼວງວຽງຈັນພວກເຮົາຕີລາຄາສູງຕໍ່ກັບການຮ່ວມມືລະຫວ່າງຄະນະກຳມະການປົກຄອງເມືອງໄຊທານີນະຄອນຫຼວງວຽງຈັນ ແລະ ເມືອງເຊິນຮາຍ ນະຄອນຊານໂທ ແຂວງກວາງຕຸງ, ເຊິ່ງເປັນການປະກອບສ່ວນອັນສຳຄັນໃນການຮ່ວມມືເສີມຂະຫຍາຍສາຍພົວພັນມິດຕະພາບອັນດີງາມ ໃຫ້ນັບມື້ນັບແຕກດອກອອກຜົນ ແລະ ເປັນຮູບປະທຳຕົວຈິງ. ໃນໂອກາດມາຢ້ຽມຢາມນີ້, ນະຄອນຊານໂທຈະໄດ້ແລກປ່ຽນຮ່ວມມືກັບເມືອງໄຊທານີ ແລະ ຮ່ວມເຊັນໜັງສືແຈ້ງເຈດຈຳນົນ ເພື່ອຜັນຂະຫຍາຍສາຍພົວພັນມິດຕະພາບທີ່ດີຮ່ວມກັນ. ທ່ານນາງ ວິໄລວອນ ຈັນທະລາຕີ ຍັງໄດ້ແຈ້ງໃຫ້ຮູ້ເຖິງສະພາບການຂະຫຍາຍຕົວການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ພ້ອມທັງໄດ້ສະເໜີໃຫ້ສອງເມືອງຄື ເມືອງໄຊທານີ ແລະ ເມືອງເຊິນຮາຍ ມີການລົງເລິກ ແລະ ເອົາໃຈໃສ່ຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ພະນັກງານວິຊາການ, ໂດຍສະເພາະແມ່ນທາງດ້ານກະສິກຳ ແລະ ສິ່ງແວດລ້ອມ. ສະເໜີໃຫ້ມີການປຶກສາຫາລືຮ່ວມກັນ, ໂດຍສະເພາະແມ່ນວຽກງານດ້ານການທ່ອງທ່ຽວ, ເນື່ອງຈາກວ່າເມືອງໄຊທານີກໍເປັນເມືອງໜຶ່ງທີ່ມີແຫຼ່ງທ່ອງທ່ຽວຫຼາຍ, ໂດຍສະເພາະແມ່ນທາງດ້ານການທ່ອງທ່ຽວທຳມະຊາດ, ເພື່ອເປັນການດຶງດູດນັກທ່ອງທ່ຽວໃຫ້ມາທ່ຽວຊົມ, ພ້ອມທັງຮ່ວມກັນຍົກລະດັບວຽກງານໃນຂະແໜງການສຶກສາ, ໂດຍສະເພາະຢູ່ໃນຂັ້ນທ້ອງຖິ່ນ ໃຫ້ມີຄຸນນະພາບເພີ່ມຂຶ້ນ. ສະເໜີໃຫ້ມີການຮ່ວມມື ແລະ ແລກປ່ຽນບົດຮຽນຮ່ວມກັນລະຫວ່າງອາຈານ, ນັກຮຽນ, ນັກສຶກສາ ເພື່ອໃຫ້ຂະແໜງການດັ່ງກ່າວໄດ້ມີການພັດທະນາຫຼາຍຮູບແບບເພີ່ມຂຶ້ນ. ທ່ານ ຊາຍ ຢົງມິງ ໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບດ້ວຍໄມຕີຈິດມິດຕະພາບ, ພ້ອມໄດ້ລາຍງານໃຫ້ຮູ້ຈຸດປະສົງຂອງການເຂົ້າພົບປະ ແລະ ເດີນທາງມາຢ້ຽມຢາມເຮັດວຽກຢູ່ນະຄອນຫຼວງວຽງຈັນ ເພື່ອມາພົບປະແລກປ່ຽນບົດຮຽນການຮ່ວມມືກັບເມືອງໄຊທານີ ເພື່ອເພີ່ມທະວີການຮ່ວມມືມິດຕະພາບຂອງສອງເມືອງໃຫ້ຂະຫຍາຍຕົວ, ພ້ອມທັງຮ່ວມລົງນາມເຊັນເຈດຈຳນົນຮ່ວມມືມິດຕະພາບຮ່ວມກັນ. ປະເມີນຂໍ້ແຂ່ງຂັນສາມດີ ສີ່ບຸກ ແລະ ຫ້າເປັນເຈົ້າ ປະຈຳປີ 2026 ພ້ອມມອບຫຼຽນການລະນຶກ 50 ປີ ໃຫ້ພະນັກງານດີເດັ່ນ. ໃນວັນທີ 31 ກໍລະກົດ 2026 ທີ່ຜ່ານມາ, ທີ່ສູນພັດທະນາຜູ້ປະກອບກິດຈະການລາວ-ອິນເດຍ ຫຼັກ 8 ໄດ້ຈັດກອງປະຊຸມປະເມີນຂໍ້ແຂ່ງຂັນສາມດີ ສີ່ບຸກ ແລະ ຫ້າເປັນເຈົ້າ ປະຈຳປີ 2026 ພ້ອມທັງຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງສົມກຽດ, ໃຫ້ກຽດເຂົ້າຮ່ວມເປັນປະທານໂດຍ ສະຫາຍ ປະລິນຍາເອກ ຕຸລາວັນ ໜໍ່ເມືອງເສດ, ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງສຶກສາທິການ ແລະ ກິລາ, ໂດຍມີສະຫາຍ ນາງ ສຸດສາຍໃຈ ດວງສະຫວັນ, ຄະນະບໍລິຫານງານສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ, ທັງເປັນເລຂາໜ່ວຍພັກຮາກຖານ ສູນພັດທະນາຜູ້ປະກອບກິດຈະການລາວ-ອິນເດຍ, ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ, ແຂກຖືກເຊີນ ແລະ ສະມາຊິກພັກພະນັກງານພາຍໃນສູນເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ສະຫາຍ ນາງ ສຸດສາຍໃຈ ດວງສະຫວັນ ໄດ້ລາຍງານສະພາບລວມ ແລະ ຜົນງານທີ່ພົ້ນເດັ່ນໃນການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ສີ່ບຸກ ແລະ ຫ້າເປັນເຈົ້າ. ຈາກນັ້ນຕາງໜ້າສາມອົງການຈັດຕັ້ງມະຫາຊົນ ໄດ້ຜ່ານບົດລາຍງານຜົນງານແຕ່ລະດ້ານ ໂດຍສະຫາຍ ນາງ ອະທິລະກາ ສີສຸພັນ ປະທານແມ່ຍິງຮາກຖານ ສູນພັດທະນາຜູ້ປະກອບກິດຈະການລາວ-ອິນເດຍ ໄດ້ຜ່ານຜົນງານການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ, ສະຫາຍ ບຸນມາລີ ຈັນບຸນມີ ເລຂາຊາວໜຸ່ມຮາກຖານ ຜ່ານຜົນງານວຽກງານສີ່ບຸກ ແລະ ສະຫາຍ ນາງ ທຸມມະລີ ບຸນຈະເລີນ ປະທານກຳມະບານຮາກຖານ ສູນພັດທະນາຜູ້ປະກອບກິດຈະການລາວ-ອິນເດຍ ຜ່ານຜົນງານວຽກງານ 5 ເປັນເຈົ້າ ປະຈຳປີ 2026 ຜ່ານການນຳພາຊີ້ນຳຢ່າງໃກ້ຊິດຕິດແທດຂອງຄະນະພັກຮາກຖານ ບວກກັບຄວາມທຸ່ມເທສະຕິປັນຍາ ເຫື່ອແຮງຂອງສະມາຊິກພັກ ແລະ ພະນັກງານທຸກສະຫາຍ ເຮັດໃຫ້ສາມອົງການຈັດຕັ້ງມະຫາຊົນ, ສູນພັດທະນາຜູ້ປະກອບກິດຈະການລາວ-ອິນເດຍ ສາມາດປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານພັດທະນາຜູ້ປະກອບການ ແລະ ພາລະກິດປົກປັກຮັກສາ, ສ້າງສາປະເທດຊາດ ຕະຫຼອດໄລຍະຜ່ານມາ, ເຮັດໃຫ້ຜົນງານການຈັດຕັ້ງປະຕິບັດຂໍ້ແຂ່ງຂັນບັນລຸ 100 ສ່ວນຮ້ອຍໃນທຸກໆປີ. ພິທີອັນມີຄວາມໝາຍຄວາມສຳຄັນນີ້ ຍັງໄດ້ມີການຜ່ານລັດຖະດຳລັດວ່າດ້ວຍການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດນີ້, ສະຫາຍປະລິນຍາເອກ ຕຸລາວັນ ໜໍ່ເມືອງເສດ ໄດ້ໃຫ້ກຽດປະດັບຫຼຽນການລະນຶກ 50 ປີ ໃຫ້ແກ່ພະນັກງານສະມາຊິກພັກທີ່ມີຜົນງານດີເດັ່ນຈຳນວນຫົກສະຫາຍ, ຍິງສີ່ສະຫາຍ, ຈາກຈຳນວນພະນັກງານທັງໝົດ 15 ສະຫາຍ. ໃນໂອກາດອັນສະຫງ່າລາສີນີ້, ສະຫາຍປະລິນຍາເອກ ຕຸລາວັນ ໜໍ່ເມືອງເສດ ໄດ້ໃຫ້ຄຳໂອ້ລົມ ແລະ ທິດຊີ້ນຳອັນເລິກເຊິ່ງ, ໂດຍໄດ້ເນັ້ນໜັກໃຫ້ສະມາຊິກພັກ ແລະ ພະນັກງານທຸກສະຫາຍ ເອົາໃຈໃສ່ສີ່ວຽກງານຈຸດສຸມຄື ສຶກສາອົບຮົມໃຫ້ສະມາຊິກພັກພະນັກງານ ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິບັດ ແລະ ຕັ້ງໜ້າປະຕິບັດແນວທາງຂອງພັກລັດ, ຍົກສູງຄວາມຮັບຜິດຊອບໃນການຈັດຕັ້ງ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງສຶກສາທິການ ແລະ ກິລາ ແລະ ຂັ້ນເທິງ ໃຫ້ປາກົດຜົນເປັນຮູບປະທຳ, ສືບຕໍ່ເຊື່ອມຊຶມມູນເຊື້ອອັນສະຫງ່າລາສີຂອງພັກ ແລະ ອົງການຈັດຕັ້ງມະຫາຊົນ, ສ້າງຄວາມສາມັກຄີໃຫ້ໜຽວແໜ້ນ ແລະ ອຸທິດກຳລັງແຮງເຂົ້າໃນການສ້າງສາພັດທະນາ, ສືບຕໍ່ຮັກສາຄຸນນະພາບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ 4 ບຸກ ແລະ 5 ເປັນເຈົ້າ ໃຫ້ບັນລຸ 100 ສ່ວນຮ້ອຍຢ່າງຕໍ່ເນື່ອງ, ຟົດຟື້ນ ແລະ ມີປະສິດທິພາບ. ຊາວໜຸ່ມຮາກຖານພະແນກແຮງງານສະຫວັດດີການສັງຄົມ ນະຄອນຫຼວງວຽງຈັນ ໄດ້ຮັບໃບຢັ້ງຢືນ 4 ບຸກ. ຊາວໜຸ່ມຮາກຖານພະແນກແຮງງານສະຫວັດດີການສັງຄົມ ນະຄອນຫຼວງວຽງຈັນ ໄດ້ຈັດພິທີປະກາດ 4 ບຸກ ປະຈຳປີ 2025 ຈັດຂຶ້ນໃນວັນທີ 31 ກໍລະກົດ 2026 ທີ່ຜ່ານມາ ຢູ່ທີ່ພະແນກດັ່ງກ່າວ, ໂດຍມີທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານສະຫວັດດີການສັງຄົມ ນະຄອນຫຼວງວຽງຈັນ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກຊາວໜຸ່ມອ້ອມຂ້າງພະແນກເຂົ້າຮ່ວມ. ໃນພິທີ, ທ່ານ ພັນມະນີ ເພັງພັກດີ ເລຂາຄະນະບໍລິຫານງານຊາວໜຸ່ມຮາກຖານພະແນກແຮງງານສະຫວັດດີການສັງຄົມນະຄອນຫຼວງວຽງຈັນ ໄດ້ກ່າວວ່າ, ຜ່ານການຈັດຕັ້ງປະຕິບັດ ແລະ ການປະເມີນກວດກາ 4 ບຸກ ໃນສົກປີ 2025 ຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກແຮງງານສະຫວັດດີການສັງຄົມນະຄອນຫຼວງວຽງຈັນ ສາມາດສັງລວມດ້ານດີ, ຕັ້ງໜ້າ ແລະ ຂໍ້ຄົງຄ້າງໄດ້ດັ່ງນີ້: ບຸກດ້ານແນວຄິດ ໂດຍຍຶດໝັ້ນທັດສະນະຊີ້ນຳຂອງພັກ ທີ່ວ່າຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນກົກ. ບົນພື້ນຖານດັ່ງກ່າວ ໄດ້ສົມທົບກັບຄະນະພັກໃນຂັ້ນຂອງຕົນ, ອົງການຈັດຕັ້ງຕ່າງໆ, ໂດຍນຳເອົາແນວທາງ, ນະໂຍບາຍ, ມະຕິຄຳສັ່ງຂອງພັກ, ຂໍ້ກຳນົດ, ກົດລະບຽບ, ກົດໝາຍຂອງລັດ, ມູນເຊື້ອຂອງຊາດຂອງພັກ, ຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ທີ່ແນໃສ່ເຮັດໃຫ້ພະນັກງານລັດຖະກອນປະກອບສ່ວນຢ່າງຕັ້ງໜ້າ ເພື່ອສ້າງໃຫ້ປະຊາຊົນລາວບັນດາເຜົ່າມີສະຕິຕໍ່ຊາດ, ສະຕິເປັນເອກະພາບ, ເປັນເຈົ້າຕົນເອງ, ມີຈິດໃຈປະຢັດມັດທະຍັດ, ມີຄວາມດຸໝັ່ນ, ຄົ້ນຄວ້າ, ຮ່ຳຮຽນດຸໝັ່ນໃນການອອກແຮງງານ, ຍົກສູງສະຕິຕື່ນຕົວ, ມີນ້ຳໃຈບຸກບືນ ແລະ ສ້າງໃຫ້ມີຕົວແບບທີ່ດີເດັ່ນກ້າວໜ້າ ທີ່ຕິດພັນກັບຂໍ້ແຂ່ງຂັນ 4 ບຸກຂອງຄະນະຊາວໜຸ່ມລາວ. ບຸກດ້ານການຝຶກຝົນ, ຫຼໍ່ຫຼອມ, ຮ່ຳຮຽນ, ຄະນະບໍລິຫານຊາວໜຸ່ມປະຊາຊົນປະຕິວັດລາວຮາກຖານ ແລະ ໜ່ວຍຮາກຖານ ໄດ້ສ້າງເງື່ອນໄຂໃຫ້ສະມາຊິກຊາວໜຸ່ມໃນຄວາມຮັບຜິດຊອບຂອງຕົນ ໄດ້ຄົ້ນຄວ້າ, ຮ່ຳຮຽນທິດສະດີ, ແນວທາງຂອງພັກ, ແນວຄິດໄກສອນ ພົມວິຫານ, ວິທະຍາສາດ, ເຕັກນິກ, ເຕັກໂນໂລຊີທີ່ກ້າວໜ້າ, ວິຊາສະເພາະວິຊາຊີບ ເພື່ອຍົກລະດັບຄວາມຮູ້ຄວາມສາມາດຢູ່ເລື້ອຍໆ, ພ້ອມທັງຮ່ຳຮຽນມູນເຊື້ອປະຫວັດສາດຂອງຊາດ, ຂອງພັກ, ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ບຸກດ້ານວຽກງານການຈັດຕັ້ງ, ເອົາໃຈໃສ່ປັບປຸງການຈັດຕັ້ງໃຫ້ໜັກແໜ້ນເຂັ້ມແຂງໃນແຕ່ລະໜ່ວຍ, ມີການເຄື່ອນໄຫວຕາມພາລະບົດບາດ ແລະ ໄດ້ເປີດກອງປະຊຸມໃຫຍ່ຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານພະແນກແຮງງານ ແລະ ສະຫວັດດີການສັງຄົມ ຄັ້ງທີ 8 ສຳເລັດໃນເດືອນກໍລະກົດ 2024, ບຸກດ້ານວິຊາຊີບ, ສ້າງວຽກເຮັດງານທຳ, ເອົາໃຈໃສ່ສົ່ງເສີມໃຫ້ຄະນະຊາວໜຸ່ມ, ສະມາຊິກຊາວໜຸ່ມຂອງພະແນກແຮງງານສະຫວັດດີການສັງຄົມນະຄອນຫຼວງວຽງຈັນ ຈຳນວນໜຶ່ງ ນອກຈາກເຮັດວຽກປົກກະຕິ, ມີລາຍໄດ້ນອກຈາກເງິນເດືອນແລ້ວ, ຍັງໃຊ້ເວລາວ່າງໃຫ້ເປັນປະໂຫຍດ, ຊອກຫາວຽກເຮັດງານທຳເພີ່ມເພື່ອສ້າງເສດຖະກິດຄອບຄົວໃຫ້ດີຂຶ້ນ ແລະ ມີລາຍໄດ້ເສີມ ເຊັ່ນ ປູກຝັງ, ລ້ຽງສັດ, ສອນເພີ່ມ, ເປີດຮ້ານຕັດຫຍິບ, ຮ້ານເສີມສວຍ, ຮ້ານຕັດຜົມຊາຍ, ຄ້າຂາຍ ແລະ ອື່ນໆ. ສຳລັບທິດທາງແຜນການໃນຕໍ່ໜ້າ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງຄະນະຊາວໜຸ່ມຮາກຖານ, ສະມາຊິກຊາວໜຸ່ມຢ່າງໜັກແໜ້ນ, ພາຍໃຕ້ການຊີ້ນຳນຳພາຂອງພັກ, ເສີມຂະຫຍາຍບົດບາດສິດໜ້າທີ່ຂອງຊາວໜຸ່ມໃນຂັ້ນໜ່ວຍຂອງຕົນ, ປັບປຸງກົນຈັກການຈັດຕັ້ງຊາວໜຸ່ມ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ຮອບດ້ານ, ສອດຄ່ອງກັບສະພາບຕົວຈິງຂອງສັງຄົມ, ຮັບປະກັນໃຫ້ມີຄວາມສາມັກຄີ ແລະ ຄວາມສະຫງົບພາຍໃນຢ່າງມີປະສິດທິພາບ, ສ້າງໃຫ້ຊາວໜຸ່ມມີຄວາມເຂັ້ມແຂງໃນການປະກອບອາຊີບ, ໂດຍຕິດພັນກັບການພັດທະນາຊັບພະຍາກອນມະນຸດ, ໂດຍແນໃສ່ແກ້ໄຂຄວາມທຸກຍາກຂອງຊາວໜຸ່ມ ແລະ ສ້າງຄອບຄົວຕົວແບບໃນດ້ານຕ່າງໆ. ພ້ອມນີ້ ໃນພິທີຍັງໄດ້ມອບໃບຢັ້ງຢືນສີ່ບຸກ ໃຫ້ແກ່ຄະນະຊາວໜຸ່ມຮາກຖານຈຳນວນໜຶ່ງໃບ, ໜ່ວຍຊາວໜຸ່ມຂຶ້ນກັບຈຳນວນສາມໜ່ວຍ ແລະ ມອບໃບຍ້ອງຍໍໃຫ້ສະມາຊິກຊາວໜຸ່ມທີ່ດີເດັ່ນຈຳນວນ 32 ທ່ານ. ໃນໂອກາດນີ້, ທ່ານ ຫຸມແພງ ສີສົມບັດ ຍັງຮຽກຮ້ອງມາຍັງຖັນແຖວຊາວໜຸ່ມ ຕ້ອງເພີ່ມທະວີຄວາມເປັນປຶກແຜ່ນແໜ້ນໜາ ອ້ອມຂ້າງພັກລັດ, ຈົ່ງເຊີດຊູນ້ຳໃຈຮັກຊາດ, ຮັກຄວາມເປັນເອກະລາດ, ເປັນເຈົ້າຕົນເອງເທື່ອລະກ້າວຢ່າງໜັກແໜ້ນ, ມອບໃຫ້ຄະນະຊາວໜຸ່ມຮາກຖານ ພະແນກແຮງງານສະຫວັດດີການສັງຄົມ ນະຄອນຫຼວງວຽງຈັນ ຄົ້ນຄວ້າ, ຜັນຂະຫຍາຍເນື້ອໃນຕ່າງໆເຫຼົ່ານັ້ນ ໃຫ້ເປັນໂຄງການ, ແຜນງານອັນລະອຽດ ໃນການຜັນຂະຫຍາຍຈັດຕັ້ງປະຕິບັດໃຫ້ເກີດດອກອອກຜົນ ແລະ ມີຜົນສຳເລັດທີ່ຍິ່ງໃຫຍ່ ແລະ ສູງຂຶ້ນກວ່າເກົ່າ, ໃຫ້ສົມກັບຄຳເວົ້າຂອງປະທານໄກສອນ ພົມວິຫານ ທີ່ວ່າ ບ່ອນໃດຍາກ ຊາວໜຸ່ມບຸກ, ບ່ອນໃດທຸກ ຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການ ຊາວໜຸ່ມຂານອາສາ. ໂຮງຮຽນປະຖົມມັດທະຍົມສົມບູນສິນໄຊ ມີນັກຮຽນໄດ້ໃບປະກາດແດງ 13 ຄົນ. ວັນທີ 4 ສິງຫາ 2026 ໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ໄດ້ຈັດພິທີສະຫຼຸບສົກຮຽນ 2025-2026 ພ້ອມທັງມອບໃບປະກາສະນີຍະບັດໃຫ້ກັບນັກຮຽນຈົບຊັ້ນປະຖົມ ປ.5, ມັດທະຍົມຕົ້ນ ມ.4 ແລະ ມັດທະຍົມປາຍ ມ.7 ຢູ່ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍການເປັນກຽດເຂົ້າຮ່ວມຂອງທ່ານນາງ ຫຼີ ປາເອຍ ຫຼີ ບົວເປົ້າ ຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ພ້ອມດ້ວຍຄະນະອຳນວຍການ, ຄູອາຈານ, ນັກຮຽນ ແລະ ພໍ່ແມ່ຜູ້ປົກຄອງເຂົ້າຮ່ວມຢ່າງພ້ອມພຽງ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບປະຈຳສົກຮຽນ 2025-2026 ເຊິ່ງໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວດ້ານຕ່າງໆ ເປັນຕົ້ນ ດ້ານການຮຽນ, ການສອນ, ຜົນການສອບເສັງ, ເຊິ່ງການເສັງເລື່ອນຂັ້ນຊັ້ນປະຖົມ ຂັ້ນ ປ.1 ເຖິງ ປ.4 ໄດ້ 100%, ສອບເສັງໄດ້ສົມບູນ 93.15%, ນັກຮຽນເກັ່ງຮອບດ້ານມີ 238 ຄົນ. ຜົນການສອບເສັງເລື່ອນຂັ້ນຊັ້ນມັດທະຍົມໄດ້ 100%, ສອບເສັງໄດ້ສົມບູນ 99.62%, ລື່ນຄາດໝາຍ. ນັກຮຽນເກັ່ງຮອບດ້ານ 215 ຄົນ. ສຳລັບການແຂ່ງຂັນນັກຮຽນເກັ່ງຂັ້ນ ປ.5 ມ.4 ມ.7 ທົ່ວເມືອງຈັນທະບູລີ ໄດ້ອັນດັບທີ 1 ຫາຊົມເຊີຍ ຈຳນວນ 38 ຄົນ. ຊັ້ນປະຖົມ ປ.5 ຂັ້ນທົ່ວເມືອງຈັນທະບູລີ ໄດ້ອັນດັບທີ 1 ຫາຊົມເຊີຍ ຈຳນວນ 8 ຄົນ. ຂັ້ນທົ່ວນະຄອນຫຼວງ ໄດ້ອັນດັບທີ 1 ຫາຊົມເຊີຍ ຈຳນວນ 7 ຄົນ. ຊັ້ນມັດທະຍົມຕອນຕົ້ນ ມ.4 ຂັ້ນທົ່ວເມືອງຈັນທະບູລີ ໄດ້ອັນດັບທີ 1 ຫາຊົມເຊີຍ ມີຈຳນວນ 20 ຄົນ. ຂັ້ນທົ່ວນະຄອນຫຼວງ ໄດ້ອັນດັບທີ 1 ຫາຊົມເຊີຍ ມີຈຳນວນ 9 ຄົນ. ຂັ້ນທົ່ວປະເທດ ໄດ້ອັນດັບທີ 2 ມີ 2 ຄົນຄື ນາງ ເພັດອານົງ ວົງສຸດໃຈ ວິຊາພາສາລາວວັນນະຄະດີ ແລະ ນາງ ອິນທິດາ ໄຊຍະສຸກ ວິຊາຄະນິດສາດ ຊັ້ນມັດທະຍົມຕອນປາຍ ມ.7 ຂັ້ນທົ່ວເມືອງຈັນທະບູລີ ໄດ້ອັນດັບທີ 1 ຫາຊົມເຊີຍ ມີຈຳນວນ 12 ຄົນ. ໃນພິທີຍັງໄດ້ມອບໃບຍ້ອງຍໍໃຫ້ຄູອາຈານ, ມອບໃບປະກາສະນີຍະບັດຈົບຊັ້ນ ປ.5 ໃຫ້ນັກຮຽນໄດ້ອັນດັບ 1 ຂັ້ນເມືອງ, ມອບໃບປະກາສະນີຍະບັດແດງໃຫ້ນັກຮຽນ ມ.4 ຈຳນວນ 6 ຄົນ ແລະ ມ.7 ຈຳນວນ 7 ຄົນ, ມອບການຍ້ອງຍໍຂັ້ນຄະນະກຳມະການປົກຄອງເມືອງໃຫ້ນັກຮຽນ ປ.5 ໄດ້ຄະແນນທີ່ດີເດັ່ນ 9 ຂຶ້ນໄປທຸກວິຊາ ແລະ ມອບໃບຍ້ອງຍໍອື່ນໆ. ນອກຈາກນີ້ຍັງໄດ້ມອບໃບປະກາສະນີຍະບັດຈົບຊັ້ນ ປ.5 ໃຫ້ຈຳນວນ 142 ນ້ອງ, ມອບໃບປະກາສະນີຍະບັດຈົບຊັ້ນມັດທະຍົມຕອນຕົ້ນ ມ.4 ຈຳນວນ 164 ນ້ອງ ແລະ ມອບໃບປະກາສະນີຍະບັດຈົບຊັ້ນມັດທະຍົມຕອນປາຍ ມ.7 ຈຳນວນ 112 ນ້ອງ. ນະຄອນຫຼວງວຽງຈັນເພີ່ມທະວີສົ່ງເສີມການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃຫ້ເປັນລະບຽບ ແລະ ຍືນຍົງ. ການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອເປັນວຽກງານສຳຄັນທີ່ຕ້ອງໄດ້ຮັບການຊຸກຍູ້ ແລະ ດຳເນີນຢ່າງເປັນລະບົບ ເພື່ອຮັກສາຄວາມສະອາດ, ປົກປ້ອງສິ່ງແວດລ້ອມ ແລະ ສ້າງນະຄອນຫຼວງວຽງຈັນໃຫ້ມີຄວາມສະອາດ, ສວຍງາມ ແລະ ໜ້າຢູ່. ດັ່ງນັ້ນ, ນະຄອນຫຼວງວຽງຈັນຈຶ່ງໄດ້ອອກຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ໂດຍໄດ້ກຳນົດຫຼັກການ, ມາດຕະການ ແລະ ໜ້າທີ່ຮັບຜິດຊອບຂອງພາກສ່ວນກ່ຽວຂ້ອງ ໃນການບໍລິຫານ, ເກັບກຳ, ຂົນສົ່ງ, ບຳບັດ ແລະ ກຳຈັດຂີ້ເຫຍື້ອໃຫ້ຖືກຫຼັກວິຊາການ, ອີງຕາມຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ໃຫ້ຮູ້ວ່າ ການຄຸ້ມຄອງຂີ້ເຫຍື້ອແມ່ນຫຼັກການໃນການດຳເນີນວຽກງານ ເພື່ອປະຕິບັດມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາທີ່ກ່ຽວຂ້ອງກັບການຄວບຄຸມ ແລະ ຈັດການຂີ້ເຫຍື້ອ, ໂດຍເລີ່ມຈາກການຄັດແຍກ, ການເກັບມ້ຽນ, ຂ່ຽນຖ່າຍ ແລະ ການຂົນສົ່ງ, ລວມເຖິງການແປຮູບເພື່ອການໃຊ້ປະໂຫຍດຈາກຂີ້ເຫຍື້ອ ແລະ ການກຳຈັດຂີ້ເຫຍື້ອດ້ວຍວິທີການຕ່າງໆ, ໂດຍຄຳນຶງເຖິງປະໂຫຍດສູງສຸດໃນທາງເສດຖະກິດ, ທັດສະນີຍະພາບ, ສຸຂະພາບ ແລະ ການປົກປັກຮັກສາສິ່ງແວດລ້ອມ. ພ້ອມນີ້, ການກຳຈັດຂີ້ເຫຍື້ອແມ່ນວິທີການ, ຂະບວນການໃນການກຳຈັດ ຫຼື ທຳລາຍຂີ້ເຫຍື້ອ ພາຍໃຕ້ການຄວບຄຸມທີ່ຖືກຕ້ອງ, ສອດຄ່ອງຕາມມາດຕະຖານເຕັກນິກ, ຖືກຫຼັກສຸຂະອະນາໄມ, ຮັບປະກັນຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ. ຂໍ້ຕົກລົງສະບັບດັ່ງກ່າວ ໄດ້ເນັ້ນໃຫ້ບຸກຄົນ, ຄອບຄົວ, ຜູ້ປະກອບການ, ອົງການ ແລະ ພາກສ່ວນຕ່າງໆ ທີ່ມີສ່ວນຮ່ວມໃນການຮັກສາອະນາໄມ, ຫຼຸດຜ່ອນປະລິມານຂີ້ເຫຍື້ອ, ຄັດແຍກຂີ້ເຫຍື້ອຕາມປະເພດ ແລະ ນຳໄປຖິ້ມໃນບ່ອນ ຫຼື ເວລາທີ່ກຳນົດ, ພ້ອມທັງສົ່ງເສີມການນຳໃຊ້ຂີ້ເຫຍື້ອຄືນໃໝ່ ໃນການຫຼຸດຜ່ອນການນຳໃຊ້ ວັດສະດຸທີ່ຍ່ອຍສະຫຼາຍຍາກ ແລະ ການນຳໃຊ້ວິທີການກຳຈັດຂີ້ເຫຍື້ອທີ່ເໝາະສົມ ເພື່ອຫຼຸດຜ່ອນຜົນກະທົບຕໍ່ສຸຂະພາບ ແລະ ສິ່ງແວດລ້ອມ, ທັງໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການເຄື່ອນໄຫວວຽກງານການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ເພື່ອສົ່ງເສີມການບໍລິການເກັບມ້ຽນຂີ້ເຫຍື້ອ ແລະ ເຮັດໃຫ້ຂີ້ເຫຍື້ອກາຍເປັນຊັບພະຍາກອນທີ່ສ້າງມູນຄ່າ, ຫັນເຂົ້າສູ່ລະບົບທີ່ທັນສະໄໝ, ໄດ້ມາດຕະຖານເຕັກນິກ, ຖືກຫຼັກສຸຂະອະນາໄມ, ແນໃສ່ປົກປັກຮັກສາສິ່ງແວດລ້ອມໃນຕົວເມືອງ ຕາມນະໂຍບາຍ 6 ສ, ຮັບປະກັນໃຫ້ມີຄວາມສະອາດຈົບງາມ ແລະ ຄວາມເປັນລະບຽບຮຽບຮ້ອຍ. ການຈັດຕັ້ງຜັນຂະຫຍາຍຂໍ້ຕົກລົງດັ່ງກ່າວ ຈະຊ່ວຍໃຫ້ວຽກງານຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ມີຄວາມເປັນລະບຽບ, ມີມາດຕະຖານ ແລະ ມີປະສິດທິຜົນຫຼາຍຂຶ້ນ, ພ້ອມທັງຍົກສູງຈິດສຳນຶກ, ຄວາມຮັບຜິດຊອບ ແລະ ການມີສ່ວນຮ່ວມຂອງທຸກພາກສ່ວນ ເພື່ອຮ່ວມກັນສ້າງນະຄອນຫຼວງວຽງຈັນໃຫ້ສະອາດ, ຂຽວງາມ, ປອດໄພ ແລະ ໜ້າຢູ່ຢ່າງຍືນຍົງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ສະຫະປະຊາຊາດຮຽກຮ້ອງໃຫ້ທຸກຝ່າຍປະຕິບັດມາດຕະການຮັບມືກັບສະພາບອາກາດຮ້ອນທີ່ຮຸນແຮງ. ໃນຂະນະທີ່ອົງການອຸຕຸນິຍົມໂລກ ຫຼື WMO ໄດ້ເປີດເຜີຍບົດລາຍງານສະພາບອາກາດຕາມລະດູການທົ່ວໂລກປະຈຳເດືອນສະບັບລ່າສຸດ, ທ່ານ ອັນຕານິໂອ ກູເຕີເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ ກຳລັງຈັດກອງປະຊຸມຖະແຫຼງຂ່າວຢູ່ສຳນັກງານໃຫຍ່ອົງການສະຫະປະຊາຊາດທີ່ນິວຢອກ ທີ່ນະຄອນຫຼວງນິວຢອກຂອງອາເມລິກາ ໄດ້ຮຽກຮ້ອງໃຫ້ທຸກຝ່າຍປະຕິບັດມາດຕະການ ເພື່ອຮັບມືກັບສະພາບອາກາດຮ້ອນທີ່ຮຸນແຮງ ຊຶ່ງເກີດຈາກປາກົດການແອລນີໂຍ. ຕາມການຄາດຄະເນລ່າສຸດຈາກອົງການ WMO ສະແດງໃຫ້ເຫັນວ່າ ລະຫວ່າງເດືອນສິງຫາຫາເດືອນຕຸລາປີນີ້ ອຸນຫະພູມທຸກພື້ນທີ່ທາງບົກຂອງໂລກລ້ວນແຕ່ຈະສູງກວ່າລະດັບປົກກະຕິ. ປາກົດການແອລນີໂຍບໍ່ພຽງແຕ່ຈະນຳເອົາຄື້ນຄວາມຮ້ອນມາເທົ່ານັ້ນ, ຍັງສົ່ງຜົນກະທົບຕໍ່ປະລິມານນ້ຳຝົນທີ່ຫຼຸດລົງໃນຂອບເຂດທົ່ວໂລກ. ປະຊາກອນມາເລເຊຍຈະບັນລຸ 34.4 ລ້ານຄົນໃນປີ 2026. ກົມສະຖິຕິມາເລເຊຍຄາດຄະເນວ່າ ປະຊາກອນຂອງມາເລເຊຍຈະບັນລຸ 34.4 ລ້ານຄົນໃນປີ 2026 ເພີ່ມຂຶ້ນຈາກ 34.2 ລ້ານຄົນໃນປີ 2025 ຊຶ່ງຄິດເປັນອັດຕາການເຕີບໂຕປະຈຳປີ 0.5 ສ່ວນຮ້ອຍ. ບົດລາຍງານຊີ້ໃຫ້ເຫັນວ່າ ຈຳນວນປະຊາກອນທີ່ເພີ່ມຂຶ້ນຂອງພົນລະເມືອງຢູ່ທີ່ 31 ລ້ານຄົນ, ເພີ່ມຂຶ້ນຈາກ 30.8 ລ້ານຄົນໃນປີ 2025 ແລະ ຄິດເປັນອັດຕາການເຕີບໂຕ 0.6 ສ່ວນຮ້ອຍ. ສ່ວນປະຊາກອນທີ່ບໍ່ແມ່ນພົນລະເມືອງຫຼຸດລົງ 0.2 ສ່ວນຮ້ອຍ, ຫຼັງຈາກຫຼຸດລົງ 0.5 ສ່ວນຮ້ອຍໃນປີ 2025 ໂດຍປະຊາກອນທີ່ເປັນພົນລະເມືອງກວມເອົາ 90.2 ສ່ວນຮ້ອຍຂອງພົນລະເມືອງທັງໝົດ, ເພີ່ມຂຶ້ນເລັກນ້ອຍຈາກ 90.1 ສ່ວນຮ້ອຍໃນປີ 2025. ທັງນີ້, ປະຊາກອນກຸ່ມຊົນເຜົ່າພື້ນເມືອງຍັງຄົງເປັນກຸ່ມໃຫຍ່ທີ່ສຸດ, ກວມເອົາ 70.7 ສ່ວນຮ້ອຍຂອງພົນລະເມືອງ, ປະກອບມີຊາວມາເລເຊຍ 58.4 ສ່ວນຮ້ອຍ ແລະ ອື່ນໆ 12.3 ສ່ວນຮ້ອຍ. ຂະນະທີ່ອັດຕາສ່ວນຂອງປະຊາກອນເຊື້ອສາຍຈີນຫຼຸດລົງຈາກ 22.2 ສ່ວນຮ້ອຍເປັນ 22 ສ່ວນຮ້ອຍ, ຫຼັງຈາກອັດຕາສ່ວນຂອງປະຊາກອນອິນເດຍ ແລະ ກຸ່ມຊົນເຜົ່າອື່ນໆ ຍັງຄົງຢູ່ທີ່ 6.5 ສ່ວນຮ້ອຍ ແລະ 0.8 ສ່ວນຮ້ອຍຕາມລຳດັບ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.